ພະເຈົ້າເຄີຍເຕືອນສະຕິຄົນລາວແລ້ວ. ໜຶ່ງ ຜູ້ໃດບໍ່ເອົາສັນຊາດ ຖ້າເຈົ້າໄປມີຄະດີແລ້ວ ເອົາສັນຊາດກໍບໍ່ໄດ້ ນີ້ ອັນນີ້ກໍເປັນເລື່ອງໜຶ່ງແຫຼະ. ບາດນີ້ໃນກົດໝາຍອາເມລິກາ ມັນຂຽນໃສ່ໃນພາສປອດໂລດ ຖ້າເຈົ້າໄປມີເລື່ອງຢູ່ບ້ານເຈົ້າ ໂດຍທີ່ເຈົ້າບໍ່ມີສັນຊາດນີ້ ລັດຖະບານອາເມລິກາຈະບໍ່ໄດ້ນຳໄປຄຸ້ມຄອງເຈົ້າ. Trump does care who you are, where you from. If you break the law, you are done. ແມ່ນແລ້ວ ອັນນີ້ແມ່ນເນາະ ແມ່ນ. ດັ່ງນັ້ນພີ່ນ້ອງ ບັດຂຽວເລີ່ມມີບັນຫາແລ້ວ. Yes ແມ່ນ ທ່ານບຸດສະດີ ມັນມີບັນຫາມານານແລ້ວ ແຕ່ຄົນບໍ່ຮູ້ຈັກ ເພາະວ່າເຂົາບໍ່ໄດ້ປະກາດ ເຂົາບໍ່ໄດ້ປະກາດ ແຕ່ອີຕາທຳລາວໂຜງຜາງມາປະກາດ. ແຕ່ວ່າມັນອາດຈະ too late ແລ້ວ. ຄັນຄົນສະຫຼາດຄືອາມິໂກະ ຫຼືກັບອີກຫຼາຍໆຄົນນີ້ ເຂົາເຈົ້າມີສັນຊາດມາໄດ້ 40 ປີແລ້ວນີ້ ໂອເຄ ເຫັນບໍ່? ມັນດີ ແຕ່ພວກບໍ່ເອົາສັນຊາດນີ້ມີບັນຫາ. ອັນນີ້ແຫຼະພີ່ນ້ອງ ຂ້າພະເຈົ້າເວົ້າວ່າ ເມື່ອໃດເຂົາບໍ່ຮັກບໍ່ແພງເຈົ້າ ເຂົາຈະໄລ່ເຈົ້າ ເຈົ້າຈະຢູ່ບໍ່ໄດ້ ເຈົ້າຈະບໍ່ສະຫງົບໃນປະເທດອັນນີ້. Some Lao people in America can read or write in English. That's why they did apply for citizen. ກະລູກເຂົາຫັ້ນເດ້ເຮັດໃຫ້ ລູກເຂົາຫັ້ນເດ້ພາໄປ ເຫັນບໍ່ລະ? ຖ້າເຂົາເອົາໃຈໃສ່ ແຕ່ວ່າລູກກັບພໍ່ກັບແມ່ກໍບໍ່ຖືກກັນ ລາງເທື່ອເວົ້າກັນບໍ່ໄດ້ ບໍ່ຟັງຄວາມກັນ. ຂ້າພະເຈົ້າເຫັນ ນີ້ແຫຼະ ນັ້ນນະ ເຂົາບໍ່ຈັກເລື່ອງວ່າບັດຂຽວມີຄວາມໝາຍຫຍັງ citizen ມີຄວາມໝາຍຫຍັງ ເຂົາບໍ່ສົນໃຈ. ເຂົາວ່າໃຫ້ຄວາມສຳຄັນ ເວົ້າເລື່ອງການບ້ານການເມືອງທີ່ເຮົາເວົ້າໄປນີ້ ເຂົາພໍຢາກປິ່ນຕົດໃສ່ ເຂົາບໍ່ໃຫ້ຄວາມສຳຄັນ ເຂົາບໍ່ສົນໃຈ. ຄົນລາວອາເມລິກາ 500,000 ຄົນ ມາຟັງ 200 ຄົນ ເຈົ້າເບິ່ງເອົາແມ ວ່າເຂົາເຂົ້າໃຈຫຼືບໍ່? ເຂົາບໍ່ເຂົ້າໃຈ ເຂົາບໍ່ໃຫ້ຄວາມສຳຄັນ. ຖ້າຈະຍ້າຍອອກໄປປະເທດການາດາໄດ້ບໍ່ລຸງ ພວກບັດຂຽວ? ບໍ່ໄດ້ ການາດາເຂົາກໍບໍ່ເອົາອີກ. ອາດຈະໄດ້ຖ້າມາເປັນເມຍ ມາເປັນຜົວ ຖ້າຜົວເມຍປະກັນເອົາກັນໄດ້ ແຕ່ວ່າຈະມາຢູ່ບໍ່ໄດ້ ບັດຂຽວກໍມາຢູ່ບໍ່ໄດ້. ນີ້ ການາດາກໍບໍ່ໄດ້ງ່າຍປານໃດເດ້ ທີ່ຈະເປີດປະຕູໃຫ້ເຈົ້າ ບໍ່ໄດ້ງ່າຍ ເຈົ້າຕ້ອງມາຢູ່ນີ້. ກຣີນຄາດເລີ່ມຮ້ອນແລ້ວ ມັນແມ່ນຄວາມລຸງບໍ່ລະ? 3 ປີຄືນຫຼັງລຸງບອກແລ້ວວ່າ ລຸງເຕືອນໄປແລ້ວ ກ່ອນອີຕາທຳຊິຂຶ້ນມາອີກ ລຸງບອກ. ຂ້າລຸງບອກມານານແລ້ວນະ. ກຣີນຄາດເຂົ້າທະຫານໄດ້ບໍ່? ໄດ້ ແຕ່ວ່າມັນບໍ່ໄດ້ປົກປ້ອງເໝືອນດັ່ງວ່າເຈົ້າເປັນອາເມລິກັນຊິຕິເຊັນໃດ໋. ດັ່ງນັ້ນພີ່ນ້ອງ ຂອບໃຈນ້ອງຈັນທະວີເດີ ໃຫ້ກາແຟມາເນາະ. Thank you ອາຍຸໝັ້ນຂວັນຍືນນ້ອງ ຢູ່ດີມີແຮງ ສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍ. ດັ່ງນັ້ນ ຖ້າຜູ້ໃດປະໝາດ ປະໝາດກໍຄືເຮົາເວົ້ານີ້ແຫຼະ ປະໝາດ. ເຮົາບອກ ເຮົາເຕືອນໄປ ເຂົາຫົວຂວັນ ເຂົາຫົວຂວັນລຸງເວົ້າ. ຄົນຜູ້ທີ່ເຂົາຫົວຂວັນ ເຂົາບໍ່ໃຫ້ຄວາມສຳຄັນ ເຂົາບໍ່ຢາກຟັງ. ບາງຄົນວ່າຈັ່ງໃດ? ເລື່ອງອັນໃດເຈັບໆປວດໆ ເລື່ອງອັນໃດຮ້າຍ ຂ້ອຍບໍ່ຢາກຟັງ ຂ້ອຍບໍ່ຢາກໄດ້ຍິນ ຫົວໃຈຂ້ອຍວາຍ ຫົວໃຈຂ້ອຍອ່ອນ ຂ້ອຍມີບັນຫາສະຕິປັນຍາສະໝອງເຟືອນ. ຂ້ອຍຢາກປະຕິເສດຄວາມຈິງ. ຄົນລາວໂດຍລວມແລ້ວ ຢູ່ໃສກະມິດ ກໍມີນິໄສມັກງ່າຍ ເມື່ອໃດຄົງຕາແຈ ຈຶ່ງກະວົນກະວາຍ ປວດທ້ອງ ຈັ່ງຂີ້ຈະຫາຂອນ. ແມ່ນ ຄວາມຈິງເຂົາຖືກ. ດັ່ງນັ້ນຄົນລາວເຂົາບໍ່ໃສ່ໃຈ ເຂົາຖືວ່າເຂົາໂອເຄແລ້ວ ເຂົາບໍ່ມີຄວາມຊິເສຍສະຫຼະເພື່ອຄົນອື່ນ ເຂົາເອົາແຕ່ໂຕເອງ ໃຈເຂົາແຄບ ເຂົາບໍ່ກວ້າງ. ຄັນມັນໃຈກວ້າງ ພັດໄປໃຈກວ້າງນຳອີ່ໝວຍພຸ້ນໃດ໋. ນັກຕໍ່ສູ້ຄືກັນນີ້ ເວົ້າຈ້ອຍໆກໍບໍ່ຟັງ ໄປຟັງອີ່ໝວຍ ນັກອັນນະ ເຂົາຮ້ອງວ່ານົກສອງຫົວພຸ້ນນະ ໄປຟັງນົກສອງຫົວພຸ້ນໃດ໋. ຫົວສູງໃດ໋ ຜູ້ເຖົ້າລາວນີ້ນະ. ຜູ້ເຖົ້າລາວນີ້ຫົວສູງເດ້ ໄປຟັງນົກສອງຫົວ. ແຕ່ລຸງເວົ້ານີ້ໃຫ້ຄະຕິເຕືອນໃຈບໍ່ໄດ້. ເຈົ້າເວົ້າແຮງໂພດ ເຈົ້າເວົ້າຄ່ອຍໂພດ. ເຈົ້າເວົ້າ ໂອ້ ເພິ່ນຕິຫຼາຍແນວໃດ໋. ເຈົ້າເວົ້າຕົງໂພດ ເຈົ້າເວົ້າຕົງໂພດ ບໍ່ຖືກຫູ ບໍ່ຖືກໃຈ. ຢາກແຕ່ຖືກໃຈຖືກຫູພີ່ນ້ອງ. ແຕ່ວ່ານ້ຳຜຶ້ງອາບຢາພິດ ເຈົ້າຊິກິນບໍ່? ຜັກກະເດົາຂົມແທ້ ຍັງເປັນຢາໄດ໋ພີ່ນ້ອງ. ເຄືອເຂົາຫໍຂົມແທ້ໆ ຍັງເປັນຢາໄດ໋ພີ່ນ້ອງ ບໍ່ແມ່ນຢາພິດໄດ໋. ແຕ່ວ່ານ້ຳຜຶ້ງອາບຢາພິດນີ້ນະ ມັນຕາຍໄດ໋. ແມ່ນແລ້ວ ເອມິໂກະ ຢາກມາສຳບາຍ ສຳບາຍ. ຄັນໄດ້ສັນຊາດແລ້ວໄປສະບາຍ ໄປນອນຈັກມື້ຈັກວັນ ຄືລຸງໄປອາເມລິການີ້ແຫຼະ ຕີລັງກາຢູ່ ເຫັນບໍ່? ຢາກໄປນີ້ມື້ແລງ ຈັບກະເປົາແລ້ວກໍໄປໂລດພຸ້ນ ຂີ່ເຮືອສຳລານຊຸຍຢູ່ພຸ້ນ ບໍ່ມີຄຳກັງວົນໃດໆທັງສິ້ນ ບໍ່ໄດ້ຢ້ານໄດ້ກົວເຈົ້າໜ້າທີ່ຕຳຫຼວດອີ່ຫຍັງ ເຫັນບໍ່ລະ? ປະເທດໜຶ່ງທີ່ຜູ້ຍິງຫຼາຍກວ່າຜູ້ຊາຍ 3 ລ້ານຄົນ ເຂົາຕ້ອງການຜູ້ຊາຍໄປເປັນປະເທດຫຍັງລຸງ? ໂອ້ ບໍ່ແມ່ນເບລາຣຸສບໍ? ບໍ່ແມ່ນອັນນ່າ ແຖວພຸ້ນລະ ແຖວດາເກສຕັງພຸ້ນລະນະ ໃກ້ໆຣັດເຊຍພຸ້ນແຫຼະ. ຄົນສ່ວນຫຼາຍໃຊ້ຫູຟັງ ບໍ່ໃຊ້ປັນຍາຟັງ ຈຶ່ງຟັງບໍ່ໄດ້. ແມ່ນ ອັນນີ້ເນາະ ນັ້ນແຫຼະ. ແລ້ວບັນຫາຢູເຄຣນກໍສະຫຼຸບລົງມາວ່າ ມັນອັນດຽວກັນ. ສົງຄາມໃນອີຣານ, ສົງຄາມໃນຢູເຄຣນ ແມ່ນຣັດເຊຍຢູ່ເບື້ອງຫຼັງທັງໝົດ, ແມ່ນຈີນຢູ່ເບື້ອງຫຼັງທັງໝົດ. ຈີນ, ຣັດເຊຍ, ອີຣານ ວົງຈອນອຸບາດທັງໝົດ ແລະກໍກິມນ້ອຍອີກ. ສີ່ຊາດນີ້ ເອສໂຕເນຍ ແຖວນັ້ນແຫຼະ ແຖວນັ້ນແຫຼະ. ແມ່ນໆ ຂອບໃຈເດີນີ້ ເອສໂຕເນຍ. ດັ່ງນັ້ນພີ່ນ້ອງ ເຮົາ ຄັນບໍ່ແມ່ນຄົນຂອງລັດຖະບານ ເຂົາເວົ້າບໍ່ໄດ້ດອກ ເຂົາຖືກຈັບເບິດ. ແມ້ແຕ່ອອກຈາກປະເທດເຂົາກໍຈັບ ເຂົາຫາເລື່ອງໂລດ. ຄົນພວກນີ້ລັດຖະບານອຳນວຍຄວາມສະດວກໃຫ້ ນ້ອງ USA ຖືກຕ້ອງ. ເຮົາເຕືອນສະຕິຄົນໄປນີ້ ບາງຄັ້ງກໍຢາກເວົ້າກວ່າ ຢາກເວົ້າແຈ້ງກວ່າຫັ້ນເດ້ ເຮົາຢາກເວົ້າແຈ້ງກວ່າຫັ້ນ. ງຽບໄດ້ລະດີ ງຽບໄດ້ລະດີໄລຍະນີ້ນະ ອັນພວກຢູ່ໃນລາວນີ້ນະເນາະ ເຮົາເຕືອນສະຕິໄປແລ້ວ. ເຂົ້າໄປສັງເກດ ເຂົ້າໄປຄອມເມັນເລັກໆນ້ອຍໆໄດ້. ອະທຳຈະຊະນະ ຄຸນນະທຳຈະຊະນະອະທຳໄດ້ຢ່າງໃດເນາະ ນ້ອງຈັນທະວີ? ອະທຳຈະຊະນະທຳໄດ້ຈັ່ງໃດເນາະ? ແຖວລັດເວຍ ລິໂທເນຍ ຂາດຜູ້ຊາຍ. ຢູເຄຣນກໍຂາດຜູ້ຊາຍຄືກັນ ເພາະວ່າໄປເຮັດສົງຄາມ. ໂຊວຽດກໍຂາດຜູ້ຊາຍຄືກັນ ໄປເຮັດສົງຄາມເດີ. ແມ່ນ ບຸດສະດີ ເພາະຜົວຕາຍໝົດ ຕາຍເປັນລ້ານ. ຂ່າວເກົາຫຼີໃຕ້ໄປລົງທຶນໃນລາວ ໂອ້ຍ ມັນລົງທຶນແຕ່ດົນແລ້ວ US UFO ມັນລົງທຶນແຕ່ດົນ. ເຂື່ອນເຊນ້ຳນ້ອຍກັບເກົາຫຼີໃຕ້ໄປລົງທຶນນະ ເຂົາໄປລົງທຶນແຕ່ດົນ ເຂົາເອົາຄົນລາວໄປເຮັດວຽກຢູ່ເກົາຫຼີກໍຕັ້ງແຕ່ດົນ. ມັນເລື່ອງປະໂຫຍດອັນນີ້ ບໍ່ໄດ້ໝາຍຄວາມວ່າເກົາຫຼີໃຕ້ໄປເຮັດກັບເມືອງລາວ ເມືອງລາວຊິປ່ຽນແປງ ບໍ່ແມ່ນ ບໍ່ມີ ບໍ່ມີເນາະ. ດັ່ງນັ້ນ ຖ້າວ່າລະບອບນີ້ຍັງຢູ່ ຖ້າລະບອບນີ້ຍັງຂວາງບ້ານຂວາງເມືອງຢູ່ນະ ຄົນລາວນອກລາວໃນນະ ຍັງເປັນກັນແບບນີ້ຢູ່ນະ ບໍ່ມີການປ່ຽນແປງນະ ມັນເປັນແບບນີ້. ດັ່ງນັ້ນ ມີທາງດຽວຄືຄວາມສາມັກຄີກັນ ຈັບມືຖືແຂນກັນ ປ່ຽນລະບອບການປົກຄອງໃນໄວໆນີ້ ໃຫ້ເປັນນ້ຳໜຶ່ງໃຈດຽວໃນໄວໆນີ້ເນາະ. ຂໍອຳລາພາຈາກເທົ່ານີ້ ພົບກັນໃໝ່ເນາະ. ມື້ອື່ນຈະພົບກັນທີ່ວັດປ່າເທບບັນດົນເດີ ເພາະວ່າຈະບໍ່ໄດ້ໄລຟ໌ສົດຢູ່ໃນບ້ານ ອາດຈະໄລຟ໌ສົດແຕ່ພຸ້ນເນາະ. ຈະໄດ້ໄປແຕ່ເຊົ້າແດ່ 8 9 ໂມງພຸ້ນລະຈັ່ງຊິຮອດພຸ້ນ 9 ໂມງກວ່າໆ ຫຼື 10 ໂມງເນາະ. ຈະເດິກໜ້ອຍໜຶ່ງເນາະ ຈະໄລຟ໌ສົດ ໄລຟ໌ສົດທາງເຟສບຸກເນາະ. ຈະໄລຟ໌ສົດທາງເຟສບຸກ ຫຼືຈະໄລຟ໌ສົດທາງນີ້ແຫຼະ ທາງຢູທູບນີ້ແຫຼະເນາະ. ເນາະ ໂອເຄ ພົບກັນເນາະ ບາຍບາຍ ລາຕີສະຫວັດ ກູດໄນ ບອນນຸຍ ບອນນາປະເດດີ.